ດີເບິດທຸກຄົນ. ມື້ນີ້ເຮົາເຂົ້າມາກໍເຈີໃນໂຊນຂາຂຶ້ນ, ຊຶ່ງໃນສ່ວນຂອງຂາຂຶ້ນນີ້ກໍຖືວ່າຄ່ອຍໄຕ່ລຳດັບຂຶ້ນຢ່າງຕໍ່ເນື່ອງ, ກໍບໍ່ແຕກຕ່າງກັບໃນໂຊນຂອງທີ່ຜ່ານມາເນາະ. ສຳລັບເທັກນິກນີ້ນີ້ ມັນຈະມີຫຼາຍກໍລະນີເນາະທຸກຄົນເນາະ, ຫຼາຍກໍລະນີໃນການນຳໃຊ້ເນາະ, ກໍຄືບໍ່ວ່າຈະເປັນການນຳໃຊ້ວິເຄາະຈາກແທ່ງທຽນ. ເທຣດຂອງແທ່ງທຽນກໍຄືເທຣດແບບໃດ? ກໍຄືຈະເທຣດແບບນີ້ເນາະທຸກຄົນເນາະ. ສັງເກດເບິ່ງ ເຮົາຈະເທຣດຈັງຫວະແບບນີ້, ອັນນີ້ແມ່ນເອີ້ນວ່າເທຣດຂອງແທ່ງທຽນເນາະ. ຊຶ່ງເທຣນຂອງແທ່ງທຽນກໍຄືເອີ້ນວ່າເປັນແທ່ງຫັ້ນແຫຼະນະ, ແທ່ງ. ສັງເກດເບິ່ງວ່າໂຄງສ້າງຂອງມັນກໍບໍ່ແຕກຕ່າງກັບເທຣນຂອງຕະຫຼາດນະ, ແຕ່ວ່າມັນຈະເອົາແທ່ງມາເປັນຕົວອ້າງອີງ. ສົມມຸດວ່າໃນສ່ວນຂອງເທຣນຂອງແທ່ງທຽນ ເຮົາຈະເທຣດເນາະ, ເຮົາຊິສັງເກດຢູ່ໃສເນາະ? ຍົກຕົວຢ່າງວ່າຄືໂຊນນີ້ເນາະ, ໂຊນນີ້ຊະ. ເຮົາຈະເບິ່ງຢູ່ໃສ? ໃຫ້ເຮົາສັງເກດເບິ່ງດ້ານລຸ່ມເນາະທຸກຄົນເດີ, ສັງເກດເບິ່ງດ້ານລຸ່ມເນາະ. ແທ່ງເນາະ, ແທ່ງທີໜຶ່ງນີ້ນະ, ຕົວຢ່າງເນາະ, ຕົວຢ່າງອັນນີ້ເປັນແທ່ງນະ, ແທ່ງຊື້ເດີທຸກຄົນເດີ, ແທ່ງຊື້, ແຕ່ວ່າເຮົາບໍ່ໄດ້ປ່ຽນສີ. ແທ່ງທີສອງເນາະ, ອັນນີ້ເປັນແທ່ງທີສອງ, ສະແດງວ່າຖ້າຫາກວ່າເນາະ ເຮົາເຫັນວ່າແທ່ງທີໜຶ່ງນີ້ນະເນາະ ເປີດມາແລ້ວ ເຮົາອາດຈະບໍ່ທັນເນາະ, ອາດຈະບໍ່ທັນ, ແຕ່ແທ່ງທີສອງນີ້ນະເນາະ ມັນມີການຍົກ higher low, ຍົກ higher low ປຶບເນາະ ສະແດງວ່າມັນຍົກສູງກວ່າແທ່ງທີ່ຜ່ານມາບໍ່? ຍົກສູງກວ່າແທ່ງທີ່ຜ່ານມາບໍ່? ຖ້າຍົກສູງ ສາມາດບົ່ງບອກອາການວ່າແທ່ງຕໍ່ໄປສາມາດຂຶ້ນຕໍ່ໄດ້, ກໍຄືກັບແບບນີ້ເລີຍນະ, ກໍຄືກັບແບບນີ້ເລີຍ ຕາມທີ່ທຸກຄົນໄດ້ເຫັນແຫຼະນະ. ຂຶ້ນບໍ່? ແທ່ງມັນຂຶ້ນບໍ່? ແທ່ງນີ້ຂຶ້ນບໍ່? ສັງເກດເບິ່ງວ່າເຫັນຂຶ້ນບໍ່? ແທ່ງທີສາມຂຶ້ນບໍ່? ເພາະສະນັ້ນ ເຮົາຈະເຫັນເລີຍວ່າແທ່ງນີ້ສາມາດຂຶ້ນໄປຕໍ່ໄດ້. ຂຶ້ນຈາກເຫດການຫຍັງ? ສັງເກດເບິ່ງວ່າ ແທ່ງທີສອງສູງກວ່າແທ່ງທີໜຶ່ງບໍ່? ເນາະ ມັນບໍ່ທະລຸເນາະ, ສະແດງວ່າມັນອາການຂຶ້ນໄດ້, ກໍຄືເຮົາເຂົ້າມານີ້ປັບ ເຮົາກໍຈະວິນເນາະ. ຊຶ່ງເຮົາກໍເຈີຫຼາຍຈຸດເນາະ, ຂາລົງເດ ຫຼືວ່າເທຣນຂອງແທ່ງທຽນທີ່ເປັນຈັງຫວະລົງມາເນາະ, ໃຫ້ເຮົາສັງເກດເບິ່ງດ້ານເທິງ ປີ້ນກັນນະທຸກຄົນເນາະ, ປີ້ນກັນ. ໂຄງສ້າງຂອງມັນກໍຄືກັບເທຣນຂອງຕະຫຼາດເນາະ, ແຕ່ເອົາແທ່ງມາເປັນຕົວອ້າງອີງບໍ່? ຕົວຢ່າງແບບນີ້ ສັງເກດເບິ່ງໂລດເນາະ, ແທ່ງທີໜຶ່ງສູງກວ່າແມ່ນບໍ່ ຈຸດເປີດ, ແທ່ງທີສອງເດ ຕ່ຳກວ່າແທ່ງທີໜຶ່ງ, ແທ່ງທີສາມເດ ສະແດງວ່າຖ້າເຮົາເຫັນແທ່ງທີສອງປຶບ ຕ່ຳກວ່າແທ່ງທີໜຶ່ງ ບົ່ງບອກເຖິງວ່າ ເອີຍ ແທ່ງທີສາມມັນສາມາດລົງຕໍ່ໄດ້. ເຮົາເຂົ້າປັບ ເຮົາກໍວິນນະ. ແມ້ກະທັ່ງແທ່ງນີ້ເນາະ ເຮົາກໍຍັງໄດ້ຄືເກົ່າເນາະທຸກຄົນເນາະ, ເພາະວ່າມັນມີການຫຍໍ້ລົງມາເນາະ, ຫຍໍ້ລົງມາແລ້ວກໍເຂົ້າໄປ. ໂອເຄ ອັນນີ້ເປັນແບບເທຣນຂອງແທ່ງທຽນເນາະ. ຄັນວ່າຜູ້ໃດທີ່ຢາກຈະວິເຄາະແທ່ງດຽວເນາະ ຕ້ອງເຂົ້າໃຈໂຄງສ້າງກ່ອນວ່າ ລະຫວ່າງແທ່ງບາຍກັບແທ່ງເຊລເນາະທຸກຄົນເນາະ. ສົມມຸດວ່າຜູ້ໃດທີ່ເຂົ້າໃຈໂຄງສ້າງແລ້ວ ມັນກໍຈະງ່າຍລະ.